ນາຈະມາອະທິບາຍຟັງຊັນຕ່າງໆຂອງລະບົບ XR Trade ໃຫ້ຟັງ. ເຊິ່ງແລກໆເລີຍ ເຮົາຈະເລີ່ມຈາກຈຸດທີ່ວ່າ ເວລາ 30 ວິທີ່ໃຫ້ລໍຜົນແບບນີ້ເນາະ. ສຳລັບ 30 ວິທີ່ເຮົາເຫັນມົວໆແບບນີ້ ແມ່ນເວລາທີ່ໃຫ້ເຮົາລໍຜົນເດີ້. ມັນຈະນັບຕັ້ງແຕ່ 30 ວິຈົນຮອດ 1 ວິເນາະ. ຖ້າຍັງມົວໆແບບນີ້ ສະແດງວ່າໃຫ້ເຮົາລໍຜົນກ່ອນ, ເປັນແທ່ງລໍຜົນເນາະ, ບໍ່ແມ່ນແທ່ງລໍອອກອໍເດີ. ແລະ ສ່ວນດ້ານເທິງສີຂາວໆໂຕນີ້ເນາະ ທີ່ຂຽນວ່າ S10 ແບບນີ້ເນາະ ຫຼືວ່າໂດລາ 10 ແບບນີ້ ແມ່ນບ່ອນປັບເງິນຂອງເຮົາເນາະ. ຖ້າວ່າເຮົາຕ້ອງການອອກອໍເດີຫຼັກ 1 ຫຼຽນ ເຮົາສາມາດໃສ່ 1 ຫຼຽນໄດ້ ຫຼືເຮົາຕ້ອງການອອກອໍເດີ 1.02 ຫຼື 1.04 ຫຼືເຮົາຈະອອກອໍເດີເປັນ 10 ຫຼຽນ 20 ຫຼຽນ ເຮົາກໍສາມາດປັບໄດ້ຕາມທີ່ເຮົາມັກເລີຍເນາະ. ແລະ ຖ້າຫາກວ່າເຮົາຕ້ອງການປັບເງິນໃຫ້ເປັນເທື່ອລະໜຶ່ງ ເທື່ອລະສອງ ເພີ່ມຂຶ້ນເນາະ, ເຮົາສາມາດກົດບວກ ແລ້ວກະກົດລົບແບບນີ້ໄດ້ເລີຍ. ມັນຈະລົບເທື່ອລະໜຶ່ງ ແລ້ວກະບວກເທື່ອລະໜຶ່ງເນາະ. ແລ້ວຖ້າຫາກວ່າເຮົາຕ້ອງການໄວ ຫຼືວ່າຕ້ອງການທີ່ຈະເອົາເງິນທັງໝົດມາເທຣດ, ເຮົາສາມາດກົດຄຳວ່າ All ໂຕນີ້ໄດ້ເລີຍ ແລ້ວກໍກົດຄຳວ່າ Done ໄດ້ເລີຍ. ສຳລັບໃນໂຕຕໍ່ໄປ ແອນນາຈະມາໃຫ້ເບິ່ງໃນພາກສ່ວນຂອງບັນຊີຈິງ ແລະ ບັນຊີເດໂມເນາະ. ສຳລັບບັນຊີຈິງຈະຢູ່ດ້ານເທິງ ແລະ ບັນຊີເດໂມຈະຢູ່ດ້ານເທິງ. ທີ່ເຫັນເປັນສີສົ້ມແບບນີ້ແມ່ນບັນຊີເດໂມເດີ້, ສ່ວນສີຂຽວນີ້ແມ່ນບັນຊີຈິງ. ສຳລັບບັນຊີຈິງກໍຄືເງິນທີ່ເຮົາສາມາດເອົາມາເທຣດແລ້ວໄດ້ເງິນແທ້ໆ, ສາມາດເອົາໄປຖອນເງິນໄດ້ເນາະ. ສ່ວນສີສົ້ມຈະເປັນເງິນບັນຊີທົດລອງ, ເຮົາສາມາດເອົາມາເທຣດໃນກຣາຟຈິງໄດ້ ແຕ່ວ່າບໍ່ສາມາດຖອນໄດ້. ເມື່ອເງິນເດໂມນີ້ໝົດເນາະ, ເຮົາກໍສາມາດຣີເຟຣຊຄືນໄດ້, ມັນຈະຂຶ້ນມາໃຫ້ເຮົາເທື່ອລະ 1000 ເນາະ ສຳລັບເງິນເດໂມ. ສຳລັບປຸ່ມໂຕນີ້ເນາະ ກໍຈະເປັນພາກສ່ວນຂອງການເອົາເງິນຈາກກະເປົາອອກມາສູ່ບັນຊີຈິງ. ເຮົາກົດເຂົ້າໄປໃນລູກສອນນັ້ນເນາະ, ທັງໝົດຂອງເຮົາທີ່ເຮົາເຕີມເຂົ້າມາແລກໆເລີຍຈະໄປຢູ່ໃນກະເປົາກ່ອນເນາະ, ຍັງເທຣດບໍ່ໄດ້ເທື່ອ. ເພາະສະນັ້ນເຮົາຕ້ອງເຂົ້າໄປເອົາເງິນອອກມາສູ່ບັນຊີຈິງກ່ອນ. ເມື່ອເຮົາຕ້ອງການເອົາອອກມາສູ່ບັນຊີຈິງເນາະ, ເຮົາກໍສາມາດໃສ່ຈຳນວນເງິນທີ່ເຮົາຕ້ອງການເອົາອອກມາເທຣດໄດ້ເລີຍ ຈາກເງິນໃນກະເປົາເນາະ. ໃສ່ເປັນ 1.3 ກໍໄດ້ ຫຼືວ່າຈະໃສ່ເປັນສູງສຸດກໍໄດ້ ແລ້ວກໍກົດໂອນຍ້າຍ. ໂອເຄ ເງິນທັງໝົດກໍຈະອອກມາໃຫ້ເຮົາເທຣດໄດ້ເລີຍເດີ້. ແລ້ວຫຼັງຈາກນັ້ນເນາະ ເມື່ອເຮົາຕ້ອງການເອົາເງິນທີ່ເຮົາເທຣດໄດ້ແລ້ວເຂົ້າໄປສູ່ກະເປົາ, ເມື່ອເຮົາຕ້ອງການຈະຖອນເນາະ, ເຮົາກໍສາມາດກົດໃສ່ລູກສອນໂຕນີ້ໄດ້ເລີຍ ເພື່ອໃຫ້ເງິນບັນຊີຈິງຂຶ້ນໄປຢູ່ດ້ານເທິງ ແລະ ໃຫ້ເຮົາສາມາດໂອນມາເຂົ້າກະເປົາໄດ້ເນາະ. ໂອເຄ ກໍຖືວ່າສຳເລັດເປັນທີ່ຮຽບຮ້ອຍ. ແລ້ວຫຼັງຈາກນັ້ນເນາະ ເຮົາມາເບິ່ງໃນພາກສ່ວນໂຕນີ້, ໂຕນີ້ຈະເປັນກະດິ່ງແຈ້ງເຕືອນເນາະ, ບໍ່ວ່າເຮົາຈະເຮັດທຸລະກຳ ຫຼືວ່າແຈ້ງເຕືອນອີ່ຫຍັງຕ່າງໆເນາະ, ກະດິ່ງນີ້ຈະເປັນການແຈ້ງເຕືອນໃຫ້ເຮົາ. ພາກສ່ວນດ້ານຂວາມືໂຕນີ້ກໍຈະເປັນເຄື່ອງມືທີ່ຊ່ອຍໃນການຂີດຂຽນ ຫຼືວ່າວິເຄາະຕ່າງໆຂອງເຮົາເນາະ, ເຮົາຖະໜັດແບບໃດ ເຮົາສາມາດເອົາເຄື່ອງມືອອກມານຳໃຊ້ໄດ້ເລີຍເດີ້. ສຳລັບດ້ານເທິງນີ້ເນາະ ກໍຈະເປັນແທ່ງທຽນທີ່ເຮົາສາມາດເຮັດໃຫ້ມັນເປັນແທ່ງທຽນແບບໃດກໍໄດ້ເນາະ, ຈະໃຫ້ເປັນໜ້າຕາກຣາຟແບບໃດກໍໄດ້. ສ່ວນ FX ໂຕນີ້ເນາະ ກໍຈະເປັນໃນພາກສ່ວນຂອງການເອົາອິນດິເຄເຕີ ຫຼື ຕົວຊ່ວຍໃນການວິເຄາະອອກມາເນາະ, ເຊິ່ງໃນນີ້ຈະມີທັງໝົດປະມານ 40 ຕົວຊ່ວຍເດີ້, ເຮົາສາມາດເລືອກເອົາອອກມາໃຊ້ໄດ້ເລີຍ. ພໍເຮົາເລືອກໄດ້ແລ້ວ ເຮົາສາມາດກົດອັນໂຕເລກຄູນນີ້ ແລ້ວກະອອກມາໄດ້ເລີຍເດີ້. ແອນນາຈະກົດໃຫ້ເບິ່ງເນາະ. ແລ້ວເມື່ອເຮົາຕ້ອງການລົບອອກເນາະ, ເຮົາສາມາດຕິກໃສ່ໃນອິນດິເຄເຕີໂຕນັ້ນ ແລ້ວກະກົດໝາຍຄູນອອກໄດ້ເລີຍ. ແບບນີ້ເລີຍເນາະ. ແລ້ວຫຼັງຈາກນັ້ນເນາະ, ພາກສ່ວນຕໍ່ໄປເຮົາຈະມາເບິ່ງໃນຫຼຽນເນາະ, ທັງໝົດໃນກຣາຟ XR Trade ກໍຈະມີຫຼາຍໆຫຼຽນໃຫ້ເຮົາເລືອກເທຣດ. ເມື່ອເຮົາຕ້ອງການເທຣດກຣາຟໃດເນາະ, ເຮົາສາມາດຕິກໃສ່ກຣາຟນັ້ນໄດ້ເລີຍ. ຖ້າຫາກວ່າຊອກບໍ່ເຫັນ, ເຮົາສາມາດກົດເສີດ ຫຼືວ່າຄົ້ນຫາໄດ້ເລີຍເດີ້. ແລ້ວຫຼັງຈາກນັ້ນກໍກົດໝາຍຄູນອອກມາໄດ້ເລີຍເນາະ. ໂອເຄ ດຽວເຮົາມາເບິ່ງໃນພາກສ່ວນດ້ານເທິງເນາະ. ສຳລັບສາມຂີດດ້ານຊ້າຍມືດ້ານເທິງໂຕນີ້ເນາະ ແມ່ນຊ່ອຍໃຫ້ເຮົາເລືອກໃນການຕັ້ງຄ່າ ຫຼືວ່າກະເປົາ ຫຼື ພັນທະມິດ ໂປຣໄຟອີ່ຫຍັງຕ່າງໆເນາະ. ສຳລັບໂຕທີໜຶ່ງເລີຍ ໂຕການຊື້ຂາຍໂຕນີ້ ກໍຈະເປັນການບົ່ງບອກລາຄາເປີດ ລາຄາປິດຂອງແຕ່ລະແທ່ງຂອງເຮົາເນາະ. ເວລາທີ່ເຮົາກົດອອກອໍເດີໄປແລ້ວ ແທ່ງທຽນແທ່ງນັ້ນຖືກປິດໄປແລ້ວ ປະຫວັດຈະມາຢູ່ນີ້ເນາະ. ສ່ວນໂຕເປີດນີ້ ເມື່ອເຮົາກົດອອກອໍເດີໄປເນາະ ແລ້ວລາຄາຍັງບໍ່ທັນໄດ້ຖືກປິດ ລາຄາເປີດຈະມາຢູ່ໃນນີ້ເນາະ. ເຮົາສາມາດກວດສອບເບິ່ງໄດ້ ເມື່ອເຮົາກົດອອກອໍເດີເດີ້. ໂອເຄ ເຮົາກະກົດໄຂວ່ຕີນກາອອກມາຄືເກົ່າເນາະ. ແລ້ວຫຼັງຈາກນັ້ນເຮົາກະເຂົ້າໄປເບິ່ງໃນພາກສ່ວນຂອງປະຫວັດເນາະ. ສຳລັບປະຫວັດໂຕນີ້ກໍຈະບົ່ງບອກເຖິງມື້ນີ້ເນາະ ເຮົາມີອັດຕາຊະນະຈັກເປີເຊັນ, ເຮົາມີກຳໄລເທົ່າໃດ, ແລ້ວເຮົາກົດຊື້ກົດຂາຍໄປຫຼາຍປານໃດເນາະ. ຖ້າວ່າເຮົາຢາກເບິ່ງ 7 ວັນລ່າສຸດ ເຮົາກໍສາມາດກົດເບິ່ງໄດ້ ຫຼືວ່າຈະເບິ່ງປັບແຕ່ງຕາມວັນທີເວລາທີ່ເຮົາຕ້ອງການກວດສອບເບິ່ງກໍໄດ້ເນາະ. ສຳລັບມື້ນີ້ແອນນາຍັງບໍ່ໄດ້ເທຣດເນາະ ກໍເລີຍຂຶ້ນສູນແບບນີ້ໃຫ້ເບິ່ງ. ໂອເຄ ມາ ດຽວເຮົາໄປເບິ່ງໃນໜ້າຖັດໄປເນາະ, ໄປກົດໃສ່ສາມຂີດດ້ານຊ້າຍມືດ້ານເທິງຄືເກົ່າ. ກົດເຂົ້າໄປຄືເກົ່າເນາະ, ເຮົາກໍມາເບິ່ງໃນຕະຫຼາດ. ສຳລັບຕະຫຼາດໂຕນີ້ເນາະ ກໍຈະເປັນພາກສ່ວນຂອງການເທຣດແບບສະປອດ ຫຼືວ່າການຊື້ຫຼຽນມາຄອບຄອງ, ຄ້າຍໆຄືການຊື້ທອງຄຳມາ. ການຈະຊື້ຫຼຽນໂຕໃດເນາະ ເຮົາສາມາດເລືອກໄດ້ເລີຍ. ທັງໝົດນີ້ກໍຈະມີຫຼາຍໆຫຼຽນເດີໃຫ້ເຮົາເລືອກເນາະ. ເຊິ່ງແອນນາຈະຈຳລອງໃຫ້ເບິ່ງ, ໂຕນີ້ຈະເປັນຫຼຽນ TRX ເນາະ, ຈະເປັນຫຼຽນ TRX. ຖ້າຫາກວ່າເຮົາຕ້ອງການຊື້ ເຮົາສາມາດກົດໃສ່ປຸ່ມຊື້ໄດ້ເລີຍ. ເຊິ່ງຫຼຽນໂຕນີ້ເນາະ ເຮົາຈະຊື້ໃນຈຳນວນເງິນທີ່ໜ້ອຍ, ເມື່ອລາຄາແພງ ເຮົາສາມາດເອົາໄປຂາຍໄດ້. ເຮົາບໍ່ຢາກຂາຍກໍບໍ່ເປັນຫຍັງເນາະ, ຄ້າຍໆຄືເຮົາຊື້ທອງຄຳມາປະໄວ້ຊື່ໆ, ລາຄາຂຶ້ນເຮົາຄ່ອຍຂາຍເພື່ອເອົາກຳໄລເນາະ. ໂອເຄ ສຳລັບວິທີການປັບເງິນກໍປະມານນີ້ເລີຍເດີ. ເຮົາຕ້ອງການຊື້ມູນຄ່າເທົ່າໃດ ຫຼືວ່າຈະໃສ່ເປັນຈຳນວນຫຼຽນກໍໄດ້ເນາະ, ແລ້ວກໍເຮົາສາມາດບາຍໄດ້ເລີຍ. ເມື່ອເຮົາຕ້ອງການຂາຍກໍໄດ້ເຊັ່ນດຽວກັນເດີ. ແບບນີ້ໄດ້ເລີຍເນາະ. ໂອເຄ ຖ້າເຮົາຕ້ອງການຂາຍ ເຮົາກໍກົດມາໃສ່ຝາກຂາຍໄດ້ເລີຍ. ຈຳນວນຫຼຽນທີ່ເຮົາຕ້ອງການຂາຍ ຫຼືວ່າຈຳນວນທີ່ເປັນ USDT ກໍໄດ້ເນາະ, ເຮົາສາມາດໃສ່ມູນຄ່າທີ່ເປັນ USDT ຫຼືວ່າຈຳນວນຫຼຽນທັງໝົດທີ່ເຮົາຕ້ອງການຂາຍ, ມີ 10 ຫຼຽນ ເຮົາຕ້ອງການຂາຍ 10 ຫຼຽນກໍໄດ້ເນາະ. ສຳລັບຫຼຽນຂອງ TRX ທີ່ເຮົາໄດ້ຄອບຄອງໃນປັດຈຸບັນ. ໂອເຄ ກໍຈະປະມານນີ້ເນາະ. ສຳລັບຊອຍເບື້ອງນີ້ກໍຈະເປັນຫຼຽນທີ່ໃຫ້ເຮົາເລືອກວ່າເຮົາຕ້ອງການຊື້ຫຼຽນໃດ. ຖ້າເຮົາຕ້ອງການຊື້ຫຼຽນ TRX ເຮົາກໍກົດໃສ່ TRX ເນາະ. ຖ້າຕ້ອງການຊື້ XRT ເຮົາກໍສາມາດກົດໃສ່ກັບ XRT ໄດ້ ຫຼືວ່າຫຼຽນ XRT ໄດ້. ໂອເຄ ສຳລັບໜ້າຕາຂອງຕະຫຼາດກໍຈະປະມານນີ້ເນາະ. ດຽວເຮົາມາເບິ່ງໃນຊອຍຕໍ່ໄປເນາະ. ເຮົາກົດໃສ່ສາມຂີດດ້ານຊ້າຍມືດ້ານເທິງຄືເກົ່າ ແລ້ວມາເບິ່ງໃນພາກສ່ວນຂອງກະເປົາ. ສຳລັບກະເປົາໂຕນີ້ເນາະ ກໍຈະເປັນໃນພາກສ່ວນຂອງການເຕີມເງິນ ແລ້ວກະການຖອນເງິນ, ການໂອນຍ້າຍຕ່າງໆເນາະ. ເງິນທັງໝົດຂອງເຮົາໃນກະເປົາຂອງເຮົາຈະຢູ່ໃນດ້ານເທິງນີ້, ເຮົາສາມາດເປີດຕາເບິ່ງໄດ້. ສ່ວນທີ່ເປັນປຸ່ມສີສົ້ມໂຕນີ້ເນາະ ຈະເປັນ QR ຫຼືວ່າ ID ຂອງເຮົາ ເພື່ອໃຫ້ເຮົາສາມາດເຕີມຖອນເງິນໄດ້ແບບພາຍໃນ. ສ່ວນດ້ານຂວາເນາະ ກໍຈະເປັນການເຕີມຖອນແບບພາຍນອກ, ເຊິ່ງເຮົາຕ້ອງໄດ້ຢືນຢັນຕົວຕົນກ່ອນ ແລ້ວຈະມີເລກທີ່ກະເປົາອອກມາໃຫ້ເຮົາເດີ. ແລ້ວເຮົາມາເບິ່ງໃນໂຕນີ້ເນາະ ກໍຈະເປັນພາກສ່ວນຂອງການຖອນເງິນ. ການຖອນເງິນ ເມື່ອເຮົາຕ້ອງການຖອນເງິນເນາະ ເຮົາສາມາດກົດໃສ່ໂຕນີ້ໄດ້. ເຮົາສາມາດເລືອກເອົາ XR Trade ໂຕນີ້ ແລ້ວກະເອົາຊື່ຜູ້ຮັບມາວາງໃສ່ໃນດ້ານລຸ່ມໄດ້ເລີຍ. ສ່ວນຈຳນວນເງິນເນາະ ເຮົາຕ້ອງການຖອນມາເທົ່າໃດ ເຮົາສາມາດພິມໃສ່ໄດ້ເລີຍ, ແຕ່ວ່າໝົດຕ້ອງຢູ່ໃນກະເປົາກ່ອນເດີ ເຮົາເຖິງຈະສາມາດຖອນໄດ້ເນາະ. ສ່ວນຄຳອະທິບາຍ ເຮົາຈະໃສ່ຫຼືບໍ່ໃສ່ກໍໄດ້. ແລ້ວຫຼັງຈາກນັ້ນເຮົາສາມາດຖອນເງິນໄດ້ເລີຍ. ໜ້າຖັດໄປເຮົາສາມາດເອົາ 2FA ມາວາງໃສ່ໄດ້ເລີຍເດີ. ສ່ວນພາກສ່ວນດ້ານນີ້ເນາະ ກໍຈະເປັນການຖອນເງິນຜ່ານເຄືອຂ່າຍຄຣິບໂຕ ຫຼືວ່າການຖອນແບບພາຍນອກນັ້ນເອງ. ວິທີການກໍຄ້າຍໆຄືກັນເນາະ ມີແຕ່ເລືອກເຄືອຂ່າຍອີ່ຫຍັງຕ່າງໆ. ໂອເຄ ດຽວເຮົາມາເບິ່ງໃນພາກສ່ວນຕໍ່ໄປເນາະ ໃນພາກສ່ວນຂອງພັນທະມິດເນາະ ເຊິ່ງໂຕນີ້ຈະເປັນໜ້າຕາຂອງ VIP Member ຫຼືວ່າຕົວແທນເດີ. ຖ້າເຮົາບໍ່ໄດ້ເປັນຕົວແທນເນາະ ເຮົາກໍບໍ່ເຂົ້າເບິ່ງກໍໄດ້. ຫຼືຖ້າຕ້ອງການເປີດເປັນຕົວແທນເນາະ ສາມາດບາຍ 9 ຫຼຽນໄດ້. ດ້ານລຸ່ມເນາະ ກໍຈະເປັນພາກສ່ວນຂອງກ່ອງຂອງຂວັນ ເຊິ່ງກ່ອງຂອງຂວັນນີ້ ຖ້າຫາກວ່າເຮົາເຊັກອິນເນາະ ຄົບ 7 ມື້ ເຮົາກໍຈະໄດ້ຮັບກ່ອງຂອງຂວັນເຊັ່ນດຽວກັນ. ເຊິ່ງເງື່ອນໄຂຂອງການໄດ້ຮັບເນາະ ກໍຈະປະມານນີ້ເລີຍ ເຮົາສາມາດກົດໃສ່ນ້ອຍຂາວໆນີ້ໄດ້ເລີຍເດີ. ບໍ່ວ່າຈະເປັນທຸກກ່ອງເນາະ ເຮົາສາມາດກວດເບິ່ງເງື່ອນໄຂຂອງມັນໄດ້. ເຊິ່ງເງື່ອນໄຂນີ້ເນາະ ເຮົາຕ້ອງຮັບພາຍໃນ 24 ຊົ່ວໂມງ ຫຼືວ່າພາຍໃນ 7 ວັນເນາະ ກໍຈະບອກໃຫ້ເຮົາໃນນີ້ເລີຍ ເຮົາສາມາດກວດສອບເບິ່ງໄດ້ເລີຍເດີ. ໂອເຄເນາະ ສຳລັບກ່ອງຂອງຂວັນກໍຈະປະມານນີ້ເດີ. ດຽວເຮົາໄປເບິ່ງໃນພາກສ່ວນໂຕຕໍ່ໄປເນາະ. ສຳລັບໂຕຕໍ່ໄປເນາະ ກໍຈະເປັນໃນພາກສ່ວນຂອງການຕັ້ງຄ່າ ເຊິ່ງການຕັ້ງຄ່ານີ້ເນາະ ກໍຈະມີການຕັ້ງຄ່າສີ ກໍຈະມີສີຟ້າ ສີຂາວເນາະ ແລ້ວກໍສີດຳ ກໍຈະເປັນສີປະມານນີ້ເລີຍເນາະ. ສ່ວນນີ້ກໍຈະເປັນການແຈ້ງເຕືອນ ການເປີດປິດສຽງເນາະ ແລ້ວກັບການປ່ຽນພາສາຕ່າງໆ. ຟັງຊັນຂອງ XR Trade ກໍຈະປະມານນີ້ເນາະ. ສ່ວນການຕັ້ງຄ່າໃນດ້ານຂວາມືເນາະ ໂຕນີ້ກໍຈະເປັນການປັບສີອີ່ຫຍັງຕ່າງໆ ເຮົາສາມາດແກ້ໄຂໄດ້ ແຕ່ແນະນຳບໍ່ຕ້ອງແກ້ໄຂເນາະ ເພາະວ່າມັນມີໃຫ້ແລ້ວ ດຽວເຮົາຈະສັບສົນ. ໂອເຄ ກໍຈະປະມານນີ້. ປຸ່ມສີແດງກໍຈະເປັນປຸ່ມຂາຍເນາະ, ປຸ່ມສີຂຽວກໍຈະເປັນປຸ່ມຊື້. ສ່ວນດ້ານຊ້າຍມືເບື້ອງນີ້ເນາະ ເປັນອຸປະກອນ ຫຼືວ່າຕົວວັດແທກ, ມີບັນທັດ, ມີ ເຫຼັກອີ່ຫຍັງຕ່າງໆເນາະ ມີສໍ ມີຫຍັງຕ່າງໆ ເຮົາສາມາດເອົາມານຳໃຊ້ໄດ້ ຖ້າເຮົາຊຳນານແລ້ວ ຫຼືວ່າເຮົາທີ່ເຄີຍແລ້ວເນາະ ເຮົາສາມາດເອົາມານຳໃຊ້ໄດ້ເລີຍ. ສ່ວນດ້ານໜ້າ ດ້ານລຸ່ມນີ້ເນາະ ຄືລະປຸ່ມຂາຍທີ່ເປັນໃສໆແບບນີ້ເນາະ ສະແດງວ່າເຮົາສາມາດກົດອອກອໍເດີໄດ້ເດີ້.